ໄດ້ມີກິດຈະກຳກວດສຸຂະພາບໃຫ້ແກ່ພະນັກງານການນຳອ້ອມຂ້າງກະຊວງສາທາລະນະສຸກ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ກະຊວງສາທາລະນະສຸກໄດ້ຈັດຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວ. ໜຶ່ງໃນນັ້ນກໍແມ່ນກິດຈະກຳການກວດສຸຂະພາບໃຫ້ແກ່ພະນັກງານການນຳອ້ອມຂ້າງກະຊວງຢູ່ໂຮງໝໍມະໂຫສົດ ເພື່ອເປັນການກັ່ນກອງປັດໄຈສ່ຽງຕ່າງໆ, ການບົ່ງມະຕິພະຍາດ ແລະ ໃຫ້ການແນະນຳຈາກແພດໝໍ, ພະຍາບານ ໃນການປ້ອງກັນ ແລະ ຄວບຄຸມດ້ວຍຕົນເອງ. ໂດຍມີ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ປະລິນຍາເອກ ດຣ. ສຸຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ພ້ອມດ້ວຍການນຳກະຊວງ ແລະ ພະນັກງານສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ສຳລັບກິດຈະກຳມື້ນີ້ກໍເປັນເພື່ອຄຳນັບຮັບຕ້ອນ ຫຼືວ່າວັນສະເຫຼີມສະຫຼອງສາມວັນປະຫວັດສາດ. ທາງໂຮງໝໍມະໂຫສົດຂອງພວກເຮົາກໍໄດ້ຮັບການຊີ້ນຳຈາກທາງກະຊວງໃຫ້ສ້າງຂະບວນການ. ໃນນັ້ນ ໂຮງໝໍມະໂຫສົດຂອງພວກເຮົາເລືອກເອົາກິດຈະກຳໜຶ່ງ ກໍຄືການສ້າງຂະບວນການເລື່ອງກວດເຊັກສຸຂະພາບໃຫ້ການນຳຂັ້ນກະຊວງ ແລະ ກໍກົມກອງອ້ອມຂ້າງຂອງກະຊວງພວກເຮົານີ້. ໃນການກິດຈະກຳນີ້ ພວກເຮົາກໍເລືອກເອົາຕົວໃດທີ່ວ່າມັນມີຄວາມສ່ຽງສູງສຸດຕໍ່ສຸຂະພາບ ທີ່ຢູ່ໃນໄວການນຳຂອງພວກເຮົາ. ຈັ່ງຊັ້ນ ພວກເຮົາໄດ້ເລືອກເອົາການກວດເລື່ອງຫົວໃຈ ແລະ ກະເລື່ອງເບົາຫວານເປັນຫຼັກ. ແລະ ກະຜ່ານການກິດຈະກຳການສ້າງມານີ້ ກະພວກເຮົາກະບໍ່ເຈາະຈົງສະເພາະໃສ່ແຕ່ສອງຢ່າງ. ເມື່ອເຫັນບັນຫາແລ້ວ ພວກເຮົາກໍຍັງໄດ້ກວດລາມໄປຕາມວິຊາສະເພາະຂອງແຕ່ລະສາຍງານ. ຈັ່ງຊັ້ນນີ້ ຜ່ານການກວດມື້ນີ້ກໍຖືວ່າມີຫຼາຍພາກສ່ວນ, ຫຼາຍກົມກອງອ້ອມຂ້າງກະຊວງ ຖືວ່າມາຄົບຄົນ, ມີຜູ້ເຂົ້າຮ່ວມກໍຖືວ່າ 100 ກວ່າຄົນ ແລະ ກໍພິເສດທີ່ສຸດມີການນຳ ຖືວ່າພັກຜ່ອນ, ຮັບອຸດໜູນບຳນານ ແຕ່ກໍຍັງມາເຂົ້າຮ່ວມ, ຍາດເວລາມາເຂົ້າຮ່ວມ. ອັນນີ້ເປັນອັນທີ່ພູມໃຈທີ່ສຸດ. ບາງຄັ້ງກໍຖືວ່າຢາກພົບເພິ່ນກໍບໍ່ໄດ້ພົບ, ແຕ່ມື້ນີ້ເພິ່ນສະຫຼະເວລາທີ່ມາຮ່ວມກິດຈະກຳກວດເຊັກສຸຂະພາບ ກໍຖືວ່າເປັນອັນໂຊກດີຂອງໂຮງໝໍທີ່ໄດ້ບໍລິການໃຫ້ແກ່ບັນດາການນຳຂັ້ນກະຊວງຂອງພວກເຮົາ. ແຕ່ມະໂຫສົດຂອງພວກເຮົາກໍໄດ້ເລີ່ມຈັດຂະບວນການອັນໜຶ່ງ ກໍນັບແຕ່ອອກແຮງງານລວມອ້ອມຂ້າງໂຮງໝໍ, ອັນທີສອງມາກໍເຮັດກິລາ, ອັນທີສາມມາກໍສິລະປະ, ອັນທີສີ່ມາກໍຄືອັນກວດເຊັກສຸຂະພາບມື້ກີ້ນີ້ ກໍຖືໄດ້ ຖືວ່າສຳເລັດລົງໄປໄດ້ດີ. ອີກຕົວໜຶ່ງກໍຄືວ່າອັນນັ້ນເຜີຍແຜ່ເອກະສານທີ່ສຳຄັນຂອງຊາດຂອງພັກ. ສຳລັບການກວດສຸຂະພາບໃນຄັ້ງນີ້ ປະກອບດ້ວຍການກວດອາການຊີວິດ, ກວດຄວາມດັນ, ກວດກຳມະຈອນ, ກວດລະບົບຕ່າງໆຂອງຮ່າງກາຍ, ກວດທາດນ້ຳຕານ, ກວດສຸຂະພາບຕາ, ກວດແທກຄື້ນກະແສໄຟຟ້າຫົວໃຈ ແລະ ກວດເອໂກຜົ້ງທ້ອງ.